ເຮົາຈະມາເລີ່ມການສອນເລີຍ ກໍຄືເຮົາຕ້ອງມາເບິ່ງກ່ອນວ່າມັນເປັນແບບໃດນະ. ຄືເຮົາຕ້ອງມີເງິນຄັງຂຶ້ນມາກ່ອນ ເງິນຄັງຄືເງິນທີ່ໄດ້ກຳນົດມາເປັນເທົ່າໃດ ແຕ່ໃນແບບຢ່າງເນີ້ຍ ຂ້ອຍຊິເອົາເປັນ 5059 ນີ້ນະ. ໂອເຄ ແລ້ວເຈົ້າຂາຍ ເຈົ້າໜ້າຈະເຂົ້າໃຈຢູ່ໃນລະດັບໜຶ່ງແລ້ວ ກໍຄື ອັນນີ້ເປັນເງິນຂອງມື້ນີ້ ອັນນີ້ເປັນເງິນຂອງມື້ນີ້ ອັນນີ້ເປັນເງິນຂອງມື້ວານ ກໍຄືແນວໃດ? ຄືເງິນຂອງມື້ນີ້ກັບຂອງມື້ວານນະ ມັນຊິເວົ້າເຖິງວ່າຕອນເຈົ້າຂາຍທຳອິດນະ ມັນອາດຈະຍາກດອກ ແຕ່ວ່າເຮົາກໍຂຽນໄວ້ເລີຍວ່າ ເງິນເຈົ້າຂາຍຈະເຂົ້າກະແລກອາດຈະເປັນນີ້ ຕອນເຈົ້າເລີ່ມກະ ຫຼືວ່າເຈົ້າເຮັດຄົນດຽວກະ ມື້ຂຽນໃບຣີພອດກະຄືຕົວນີ້ ຂຽນເຂົ້າໄປ ກົດອອກມາ. ວິທີໄລ່ກໍຄື ການໄລ່ເຄຣດິດດິວແບບໃນຫານີ້ນະ ໄລ່ກໍຄືແບບເອົາຄ່າຂອງ starting credit ເນີ້ຍ ລົບໃຫ້ ending credit ແລ້ວເຮົາຊິໄລ່ແນວໃດ? ເຮົາຄລິກໜ້າທີ່ເຮົາຈະໄລ່ ກໍຄືໜ້າຂອງຕົວເນີ້ຍ ໜ້າເຄຣດິດ ກໍຄືໜ້າບລັອກທີສີ່ນີ້ແຫຼະ ບລັອກທີສີ່ ຂັ້ນໃຫຍ່ແຖວເທິງ ກໍຄືຄລິກເຂົ້າໂຕຖານແຖວນີ້ ກົດເຂົ້າມາໃນໜ້າແບບນີ້ ກົດເທົ່າກັບ ລາກເມົາສ໌ຕົວເນີ້ຍ ຄລິກໃສ່ໂຕທີ່ເຮົາຈະໄລ່ ກໍຄືຕົວແລກ ກໍຄືເອົາ starting credit ແລ້ວຫາຄຳວ່າລົບ ກົດຫາລົບ ກົດລົບໄປໃນຄີບອດນັ້ນແຫຼະ ແລ້ວກໍລົບໃຫ້ຕົວນີ້ end credit ແລ້ວກົດ enter ມັນຈະໄດ້ເງິນທີ່ເຮົາໄດ້ອອກມາ ກໍຄືເງິນທີ່ເຮົາຂາຍມື້ນີ້ ນີ້ຄືເງິນທີ່ເຮົາຂາຍມື້ນີ້ ແລ້ວເຮົາເອົາເງິນຂາຍມື້ນີ້ມາບວກໃຫ້ກັບເງິນຄັງ ກໍຄ້າຍໆເກົ່າຫັ້ນແຫຼະ. ກ່ອນທີ່ເຮົາຊິໄລ່ທຸກເທື່ອໃນ Excel ຫຼືວ່າ Sheet ເຮົາຈະກົດເທົ່າກັບກ່ອນ ກົດເທົ່າກັບ ກົດຄ່າຂອງເງິນຄັງ ບວກຄ່າທີ່ເງິນທີ່ເຮົາຫາໄດ້ມື້ນີ້ ແລ້ວກົດ enter ເຫັນບໍ່ ເງິນມັນກໍຊິອອກ ເຫັນບໍ່? ເງິນມັນອອກແລ້ວ ແລ້ວເຮົາໄປນັບເບິ່ງ ຖ້າໄປນັບເບິ່ງແລ້ວເງິນມັນຄົບ ກໍຄືຄົບ ກໍຄືໃນການທີ່ຈະລອດໄປ ກໍຄືເຮົາບໍລິສັດ ໂອເຄເນາະ ເງິນເນີ້ຍມັນເວົ້າເຖິງໃບຣີພອດນຳ ບໍ່ຜິດ ມັນບໍ່ແມ່ນໃບຣີພອດ ມັນເວົ້າເຖິງແບບເງິນໃບເຊີນຳ ການນັບໃບເຊີນຳ ເມື່ອໝູ່ເຈົ້າປິດອອກຫຼາຍ ເຈົ້າກໍນັບອອກມາ ແລ້ວກໍໄລ່ເຂົ້າກັນ ບວກລົບເງິນ ມັນພໍດີກັບຕົວນີ້ບໍ່? ຖ້າມັນພໍດີກໍຄືແມ່ນ. ແລ້ວຊິໄລ່ຕົວອື່ນເບິ່ງ ຊິລອງໄລ່ຕົວອື່ນ ກໍຄືພວກນີ້ແຫຼະ ນີ້ ຂ້ອຍດຶງລົງເລີຍ ເພາະວ່າຂ້ອຍລັອກແລ້ວພວກເທິງນີ້ ມັນລັອກເລີຍແລ້ວ ເຈົ້າບໍ່ໄດ້ເຮັດດອກແບບນີ້ ເພາະວ່າເຈົ້າບໍ່ໄດ້ແມ່ນຄົນກວດ ຖ້າຄົນກວດແລ້ວຈຶ່ງເຮັດແບບນີ້. ຄລິກເຂົ້າໄປ ລັອກມາ ເຫັນບໍ່ ມັນເປັນຕົວເລກ ນີ້ຄືຕົວເລກທີ່ເຮົາຕ້ອງໄລ່ ຄືມື້ນີ້ຂ້ອຍຂາຍໄດ້ເທົ່ານີ້ ເທົ່ານີ້ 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 ໂອເຄ ວິທີໄລ່ກໍຄ້າຍໆກັນຫັ້ນແຫຼະ. ໂຕທີ່ຂ້ອຍສອນພື້ນຖານກໍຄື ເຈົ້າຄັດລອກຕົວນີ້ຄື Ctrl C ບວກ Ctrl V ຂຽນປຶບ Ctrl C ນີ້ copy Ctrl V ກໍ paste ນີ້ ວາງ ອອກມາແລ້ວ. ຖ້າຢາກໃຫ້ເປັນງ່າຍ ກໍຄືແບບຂ້ອຍກວດນະ ກໍຈະຫາມັນເປັນ ເຫັນບໍ່ ລູກສອນໝົກນ້ອຍໆ ລາກມັນລົງມາ ເຫັນບໍ່? ແຕ່ວ່າໂຕເປັນນີ້ນະ ມັນຈະໄປລັອກຖານເທິງເດີ ອັນນີ້ມັນລັອກແຖວເທິງ. ຮູ້ແນວໃດມັນລັອກແຖວເທິງ? ກໍຄືຈາກໂຕນີ້ມັນມາໂຕນີ້ ມັນບໍ່ມີທາງທີ່ຈະເປັນ 10,000 ແນ່ນອນ. ສະນັ້ນເຮົາຈະຕັດອອກ. ໃນກໍລະນີໂຕນີ້ກໍຄື ເປັນຫຍັງວ່າໂຕເນີ້ຍມັນຄືເປັນ 10,320? ສາເຫດຍ້ອນວ່າມັນເຕີມ delete ເຂົ້າ. ວິທີກໍຄ້າຍໆກັນ ກົດເທົ່າກັບ ເລືອກຖານທີ່ເຮົາຈະເອົາ ກໍຄືຕົວເທິງນີ້ ວາງບວກໃຫ້ 10,000 Enter ແລ້ວມັນອອກເລີຍ ເຫັນບໍ່? 10,000 Enter ກໍຄືອອກເລີຍ ເງິນທີ່ເຮົາເຕີມ delete ເຂົ້າ. ຫ້າມເຮັດແບບນີ້ເດີ ສົມມຸດເຕີມ delete ເຂົ້າແລ້ວດຶງລົງແບບນີ້ ບໍ່ແມ່ນເດີ ຫ້າມເຮັດແບບນີ້ເດັດຂາດ ເພາະວ່າມັນເປັນການລັອກວ່າມັນເຕີມ delete ໃສ່ ເວລາໄລ່ມັນຈະລົງຜິດ. ເມື່ອໃດເຕີມ delete ຈຶ່ງເຮັດແບບໃດດີ? ຈຶ່ງເອົາລົບນີ້ກ່ອນ ຈຶ່ງກົດເທົ່າກັບ ເອົາຄ່າເງິນທີ່ມື້ວານ ບວກໃຫ້ເຄຣດິດທີ່ຕື່ມມື້ນີ້ກໍຄື 10,000 ເອັນເຕີ ເທົ່າກັບ ໂອເຄ ປະມານນີ້. ມື້ທີສອງ ກໍພື້ນຖານກໍຄືຄັນໄລ່ທຳມະດາ ບາງຄົນກໍຂຽນກໍໄດ້ວ່າ ກໍ 9.41 ມັນເປັນມື້ດຽວ ເຮົາບໍ່ໄດ້ຂຽນກໍຄອນໂທຣ C ຄອນໂທຣ V ກໍຄືຄັດລອກຫັ້ນແຫຼະ ກັອບປີ້ ເພສ ວາງ ເອັນເຕີ. ອັນນີ້ກໍຄືກັນ ຂຽນກໍໄດ້ ແມ່ນຈັບມືກັນບໍ່ຮູ້ໃຫ້. ໂອເຄ ເມື່ອເຮົາຂຽນອອກມາແລ້ວ ເຮົາຮູ້ເລີຍວ່າ ເງິນທີ່ເຮົາໄລ່ສອງແຖວເນີ້ຍ ມັນເຮັດແບບນີ້ ສອງບລັອກນີ້ ນີ້ ພວກບລັອກນີ້ລົງມາ ມັນເຮັດແບບນີ້. ໂອເຄ ມັນເປັນບລັອກນີ້ ບລັອກເຄຣດິດກໍຄືບລັອກທີ່ເຮົາໄລ່ເງິນ ນີ້ຄືຄ້າຍເກົ່າຫັ້ນແຫຼະ. ນີ້ແຫຼະ ກົດເທົ່າກັບນີ້ ບລັອກທີ່ເຮົາຈະໄລ່ ລົບບລັອກຕົວນີ້ ບລັອກທີ່ເຮົາຈະໄລ່ຄືກັນ. ເງິນຂອງມື້ວານກໍຄືຕົວນີ້ລົບມື້ນີ້ ເຫັນບໍ່? ມັນຈະອອກຕົວນີ້ ກະດຶງລົງເລີຍ. ຄັນແບບຂ້ອຍເປັນຄົນກວດສອບ ຂ້ອຍກໍດຶງລົງເລີຍ ເພາະວ່າມັນຖືກບໍ່ຖືກນະ ເປັນວິທີໄລ່ເອັກເຊວ ມັນບໍ່ຕວດອະ. ໂອເຄ ອັນນີ້ກໍຄືກັນ ກົດເທົ່າກັບ ເປັນຕົວເທິງ ບວກ ຄ່າທີ່ຈະບວກຄືເງິນຕົວນີ້ ເງິນຂອງມື້ນີ້ບວກໃຫ້ເງິນຂອງຄັ້ງມື້ວານ ເອັນເຕີ ຄືຄ່າທີ່ເຮົາຈະໄດ້ ແລ້ວກະເຮັດເປັນລູກບວກນ້ອຍ ດຶງລົງເລີຍ ເງິນມັນກໍຈະເຂົ້າກັນ. ໂອເຄ ເພາະວ່າໃນກໍລະນີພິເສດ ກໍລະນີພິເສດຄືແບບໃດ? ກໍລະນີພິເສດນະ ໂອເຄ ກໍລະນີພິເສດກໍຄືໃນກໍລະນີທີ່ແບບມີຄົນມາຖອນ ກໍຄືແມກເຮັດຫັ້ນແຫຼະ. ຄັນແມກເຮັດແລ້ວກໍຢ່າໄປວົນ ໃຫ້ເຂົາເຮັດກ່ອນ ແຕ່ວ່າເຮົາໄລ່ເປັນກໍດີ. ກໍຄືສົມມຸດຂ້ອຍຖອນນີ້ ມື້ນີ້ແມ່ນໃຫ້ຖອນປະມານ 4,800 ກໍຄ້າຍໆກັນນັ້ນແຫຼະ. ແຕ່ຂ້ອຍຢາກໃຫ້ຂຽນເປັນເລກລົບເດີ ເພາະວ່າເວລາຂຽນເລກລົບ ເຮົາຮູ້ເລີຍວ່າເປັນຖອນອອກຖອນເຂົ້ານະ. ກໍໄລ່ແບບນີ້ ກົດຕົວເທິງບວກໃຫ້ ບໍ່ຜິດ ເປັນຕົວເນີ້ຍ ບວກໃຫ້ຕົວນີ້. ເປັນຫຍັງຄືວ່າບວກ ເປັນຫຍັງຄືວ່າລົບ? ເພາະວ່າເຮົາຖືຄ່າໃຫຍ່ໄງ ຄ່າໃຫຍ່ກໍຄືເງິນນີ້ມັນຕິດ ເປັນເງິນທີ່ມັນຫຼາຍກວ່າ ລົບອອກ ມັນຈະໄດ້ເປັນຄ່ານ້ອຍ. ເສຍ ຊິໄດ້ເປັນ 10,000 ປາຍແບບເນີ້ຍ. ກໍໄປນັບເບິ່ງເງິນຄົບບໍ່ ຖ້າເງິນຄົບກໍລອດໄປ ຖ້າເງິນບໍ່ຄົບກໍມີບັນຫາໃນການນັບ. ການນັ້ນກໍຄືຖ້າເງິນມັນ ສົມມຸດມັນເປັນ 14,000 ນີ້ ມີບໍ່ເຖິງ 241 ບາດ ເຮົາກໍຕ້ອງໃສ່ 241 ບາດ. ໂອເຄ ປະມານນັ້ນແຫຼະ ວິທີໄລ່ອະ ຫຼັກໆກໍປະມານນັ້ນ. ຂຽນນີ້ນຳກໍໄດ້ ຂຽນວ່ານີ້ ຂຽນວ່າເຫດຜົນເຂົ້າວ່າ ທັອບ ທັອບພາສາອັງກິດເຕີມ TOP ຄັນບໍ່ຂຽນ TOP ກໍຂຽນພາສາລາວ ຖ້າຂຽນພາສາລາວກໍດີວ່າ ຖອນອອກ ຖອນເງິນອອກ ຖອນເງິນເຂົ້າ ເຕີມເຄຣດິດ ຂຽນເຂົ້າພວກນີ້ກໍໄດ້ ຖ້າຄົນແບບບໍ່ເລິກຫັ້ນນະ. ແລ້ວຖ້າແຖວຕໍ່ມາເຮັດແນວໃດ? ສົມມຸດວ່າແຖວຕໍ່ມາ ຄ້າຍໆກັບກົດເທົ່າກັບ ກົດຕົວເທິງນີ້ ເຕີ ຫຼືວ່າຄອນໂທຣ C ຄອນໂທຣ V ກໍໄດ້ ມາວາງ. ແລ້ວມື້ນີ້ສົມມຸດວ່າມັນຂາຍຢູ່ປະມານເທົ່າໃດ? ຕົວນີ້ມັນບໍ່ມີຄ່າ ສົມມຸດວ່າມື້ນີ້ເຄຣດິດມັນເພີ່ມຂຶ້ນ 4,500 ມັນບໍ່ແມ່ນວ່າຂາຍໄດ້ ໝາຍຄວາມວ່າເຂົາຫຼິ້ນຫັ້ນນະ ຈົນເຄຣດິດມັນກັບມາ 4,500 ກົດເທົ່າກັບປຶບ ລາຍຄ້າຍໆເກົ່າ ກົດເທົ່າກັບ ເອົາບລັອກຕົວທີສອງລົບບລັອກຕົວທີສາມ ເອັນເຕີ ເຫັນບໍ່? ມັນຈະເງິນອອກ ເງິນມັນຈະຕິດເຂົ້າລົບ ເຂົາຫຼິ້ນໄດ້ເງິນເຄຣດິດຂຶ້ນມາ. ແລ້ວເຮັດຄ້າຍໆເກົ່າຫັ້ນແຫຼະ ກົດເທົ່າກັບ ກົດເງິນຄັງ ບວກເງິນຕົວນີ້ ເອັນເຕີ ເງິນມັນກໍອອກມາແລ້ວ. ເມື່ອເງິນອອກມາເປັນແບບນີ້ແລ້ວ ໄປນັບເບິ່ງເງິນຄືນ ເບິ່ງເງິນຄົບບໍ່ ແລ້ວກໍເງິນຄົບກໍຄົບ ເງິນບໍ່ຄົບກໍມີບັນຫາ. ແລ້ວຢາກໃຫ້ເຮັດແບບນີ້ ເວລາຖອນເຕີມ ໃຫ້ເວັ້ນຊ່ອງວ່າງແບບນີ້ແມ່ນ ມັນຊິອ່ານງ່າຍ. ຮ້ານຫຼາຍໆຮ້ານເຂົາກໍເຮັດແບບນີ້ຫັ້ນແຫຼະ ແຕ່ບາງຮ້ານເຂົາກໍບໍ່ເຮັດ ເຂົາກໍເບິ່ງອອກຢູ່ດອກ ແຕ່ວ່າມັນຢາກເບິ່ງຍາກ ແຕ່ເຮັດໄດ້ກໍດີ. ໂອເຄເນາະ ປະມານນັ້ນລະ.